ແຊບຂະໜາດ. ຫຼາຍໂພດອີກແລ້ວ. ເຮັດແນວໃດກິນນີ້? ຊອຍຈຸ ຊອຍຈຸ ຊອຍຈຸປານິນເພິ່ນວ່າ. 10 12 14 16 18 20 21 22 23 24 25 26. ໂອ້ ກຳລັງຄວາມພຽນພີ່ນ້ອງເອີຍ. ປານັ້ນເນາະ ປາເພຍ ປາເພຍ. ສະບາຍດີຕອນເຊົ້າພີ່ນ້ອງເອີຍ. ສະບາຍດີຕອນເຊົ້າໆ ກະມື້ນີ້ກະຊິໄດ້ອອກຍາມມອງ ຍາມມອງຍາມເຊົ້າ. ແຕ່ວ່າ ວານນີ້ກະໄດ້ກາງມອງ ສາມສອບບາດນີ້. ກຳລັງສານ້ຳເຫື່ອ. ຂຶ້ນເທິງກ່ອນບໍ່? ໂອ້ ໜາວ ຖືກ້ອງຈົນສັ່ນ ພີ່ນ້ອງເອີຍ. ຂະໜາດວ່າຍາມເດືອນ 4 ເດືອນ 5 ເດ້ນີ້ ຍັງສັ່ນຢູ່ ຍັງໜາວຢູ່. ນ້ຳໝອກລົງ ນ້ຳໝອກກໍຍັງລົງຢູ່ເດ້ນີ້ພີ່ນ້ອງ. ນ້ຳໝອກມັນເມືອຕອນນີ້ແລ້ວ ມັນເປັນໝາກເຫັບ. ໂອ້ ເປັນໝາກເຫັບໃຫຍ່ ໝອກຕົວນີ້ລະ ໝອກເມືອແຕ່ເຂື່ອນ. ຕາຍ ຈັກນ້ຳເຂົ້າບໍ່ຈັກເນາະ ບໍ່ເຂົ້າຕິເນາະ. ໂອ້ຍ ນ້ຳເຂົ້າບໍ່ໄດ້ສະມາຫຼາຍກວ່າເກົ່າ. ມັນດູດຕິນີ້ ມັນແວບເຂົ້າເດ້. ມັນແວບແລ້ວມັນຈະຫຼາຍກວ່າເກົ່າ. ກ່ອນພຽງຂໍອັດ. ເອົາ ຍາມມອງຕອນເຊົ້າພີ່ນ້ອງເອີຍ. ໂອ້ ຊິໝານຫຼືບໍ່ພີ່ນ້ອງ ໄປລຸ້ນກັນເດີພີ່ນ້ອງ. ຍັງມີນ້ຳໝອກ ນ້ຳໝອກຍັງຫຼາຍຢູ່ພີ່ນ້ອງເອີຍ. ເຫັນບໍ່ຕົກ. ໂອ້ ໂຕໜຶ່ງເດ້ ກຳລັງພວມເຫັນ. ປຸ້ມກັບຈອຍນີ້ ຜູ້ໃດເປັນອ້າຍເປັນນ້ອງ? ປຸ້ມ. ປຸ້ມບໍ່ອ້າຍ? ເອີ ປຸ້ມເປັນອ້າຍ. ຮັກແພດຕະຫວາ? ຮະ? ແພດຕະຫວາ? ແພດ. ໂອ້ ກຳລັງພວມເຫັນພີ່ນ້ອງເອີຍ. ປານັ້ນເນາະ ປາເພຍ ປາເພຍ. ໂດນປານິນ. ໂຕແລກແຮກໝານພີ່ນ້ອງເອີຍ. ໝານໂຕບັກໃຫຍ່. ມີບ່ອນສຸດດ່າງເລີຍ ເກືອບວິດ ເກືອບໄປວິດບ່ອນ ເກືອບໄປວິດ ບ່ອນຕອນ. ໂອ້ຍ ນ້ຳເຮືອຫຼາຍລະ. ນີ້ລ້າງໄປນະ ຕົ້ນໜຶ່ງ ຕົວຫຼັງໜຶ່ງ. ໄວ້ແຕ່ໃຫ້ນ້ຳມັນເມືອເນາະ. ປາສັກຫຼອດບໍ່? 10 ເຊັນ 11 ເຊັນ ອໍ ພໍດີ. ໂອ້ຍ ຕາໜັກເລີຍມັນນະ ມືຕາຈົນບໍ່ຂຶ້ນ. ຕາຍບໍ່ເຖິງ ຕາຍບໍ່ ຄືວ່າອ້າປາກຈ່ອງປ່ອງ? ບໍ່ຕາຍອີ ນ້ຳຊິບໍ່ຕາຍຄັບ. ຈົກປາເນາະ ເຈົ້າຈຳເນາະ. ຈັບເງືອກເອົາ. ໂອ້ ໂອ້. ຖືກບ່ອນມີກົກໄມ້ສັງແດ່ ບໍ່ ແຕ່ຫຼາຍບໍ່ໄດ້ປູກເນາະ. ເອີ ເອົາມາກົກໄມ້ ເອົາມາຈາກໜໍ່ໄມ້ ມາ ມັນມາບ່ອນມາສັງກໍຈຳກົກໄມ້. ປາ ມີແຕ່ປານ້ອຍນະ ຫຼາຍ. ເອີ. ປາສັກຫຼອດຫຼາຍ ປົດຖອຍຫຼັງບໍ່ໄດ້ພຸ້ນ. ບໍ່ມີປາປົດຖອຍຫຼັງ ມີແຕ່ປາປົດໄປໜ້າ. ມີບັກປົດຖອຍຫຼັງຫັ້ນ ເອີ. ອ່ະ ໄດ້ລະ ມາ ເອົາ ພີ່ນ້ອງເອີຍ ຜົນງານຄືນແລກ ມອງສາມສອບ ເບິ່ງ ປະມານຈັກໂຕ ສອງ ສີ່ ຫົກ ແປດ 10 12 14 16 18 20 21 22 23 24 25 26 27 28 28 ໂຕ ບໍ່ໄດ້ 30 ຊ້ຳພີ່ນ້ອງ. ຖືວ່າກາງມອງບໍ່ເຂົ້າຈຸດປານໃດພີ່ນ້ອງເອີຍ. ດົນແລ້ວບໍ່ໄດ້ມາເລີຍ ກາງມອງບໍ່ຖືກຈຸດ. ທາງນອກ. ໂອ້ ຕອນນີ້ເພິ່ນຄົວແລ້ວພີ່ນ້ອງ. ເຮັດແນວໃດກິນນີ້? ຊອຍຈຸ ຊອຍຈຸ ຊອຍຈຸປານິນເພິ່ນວ່າ. ໂອ້ ຄັກໆໆ. ອ່ະ ຕອນນີ້ກໍກຳລັງໜຶ້ງເຂົ້າພີ່ນ້ອງ. ຕອນນັ້ນກໍຍັງຄົວປາຢູ່. ຊິຫາເຮັດກິນກ່ອນພີ່ນ້ອງ ເຮັດອັນນັ້ນ ຊອຍຈຸປານິນພີ່ນ້ອງເອີຍ. ເຮັດຊອຍຈຸປານິນ ຫາກໍອາບນ້ຳແລ້ວ ອາບແລ້ວກໍຫາເຮັດຢູ່ເຮັດກິນກ່ອນຕໍ່ພີ່ນ້ອງເອີຍ. ຫາເຮັດແນວກິນເຂົ້າກ່ອນ. ບໍ່ໝານປານໃດມື້ນີ້ ໄດ້ 20 ປາຍໂຕ. ຊິຢູ່ອີກປະມານສາມຄືນພຸ້ນລະ ສອງຄືນພຸ້ນລະ. ເອົາ ຕອນນີ້ເພິ່ນຍັງຊອຍຢູ່ ເພິ່ນວ່າເສຍດາຍແຕ່ບໍ່ມີຂ່າ ເພິ່ນວ່າ ກິນປາຢູ່ເຂື່ອນ ເມືອບ້ານຈະກິນຂ່ານຳຫຼັງ ພີ່ນ້ອງ. ຕອນນີ້ກໍເປັນເວລາ 9 ໂມງປາຍ. ນີ້ບໍ່ຢາກເຂົ້າແລ້ວບໍ່? ອ່ະ ມາພຸ້ນລະ ລວກກ່ອນ. ຖືໆ ນີ້ ໂອ້ຍ ສຸກໂພດແລ້ວ. ສ່ຳນີ້ເດ້ນີ້ ເນາະ. ເອີ ພີ້ແລ້ວຊັ້ນນະ. ຮະ? ມາຂາຍມີດນີ້ ເອົາ ໃສ່ເລີຍ. ລາກລຽບຮ້ອຍແລ້ວກໍຖອກລົງໃສ່ໝໍ້ນີ້ ເອົາໝໍ້ຕົວນັ້ນມັນໄຫຼເລີຍ. ໄດ້ແລ້ວບໍ່ເພິ່ນ? ເອີ ຊິບໍ່ໄດ້ແລ້ວບໍ່? ສຸກແລ້ວບໍ່? ໃສ່ມາເລີຍບໍ່ຜັກຂົມ? ເອີ ຍັງບໍ່ຂົມເນາະ. ບໍ່ຂົມຕິ ຍັງອ່ອນ ມັນບໍ່ແກ່. ເອົາມາເຫຼັ້ນໃສ່ຢູ່ບໍ່ຊັ້ນ? ມົດມາທາງໃດ? ມົດຍັງບໍ່ຕອມ. ໂອ້ ຂຶ້ນມາໄວຂະໜາດມົດນະ. ມົດມັນກວນນະມົດ. ປາແດກ ຂາວແດ່. ຈຸປານິນ. ນ້ຳປຸງມັນ ນ້ຳປຸງບໍ່? ນ້ຳປຸງມັນເລີຍ. ຊິໄດ້ແຕ່ບີເນາະ ຊິໄດ້ແຕ່ບີຕົກ. ຈັກວ່າ ບີບໍ່ເຫ່ຍນີ້ຫົວ ໜ້າຍຢູ່ ແຕ່ບໍ່ໃສ່ໝົດ ໃສ່ຈັກໜ້ອຍ. ໂອ້ ໂອ້ ມີຜັກກາດຫຍ້າເດ້ນີ້ ແມ່ນບໍ່? ແມ່ນແລ້ວ. ເອົ້າ ເລີ່ມຄົນແລ້ວພີ່ນ້ອງເອີຍ ຄັກໆ ປານນີ້. ຊອຍຈຸ ຊອຍຈຸ. ເຊຟນີ້ກໍນ້ຳລາຍໄຫຼນຳເດ້ ເຊຟເດ້ ຢາກແຮງ. ຄືບໍ່ທັນພໍເຂົ້າຂົ້ວປານໃດເນາະ. ເອີຍ ເຂົ້າຂົ້ວ ວ່າຢ່າບໍ່ມີເຂົ້າຂົ້ວ ຫຼາຍໂພດອີກແລ້ວ. ໂອເຄລະບາດນີ້ ລອງເບິ່ງ ຊິມເບິ່ງ. ຊິໄດ້ ໂອເຄບໍ່? ຍົກໂປ້ລະ ເອົາ ອອກເລີຍບາດນີ້. ຄັກຫຼາຍເຊຟ ແກງຮ້ອນໆ ແຊບນຳກັນ. ເອີ ລອງຕົວນີ້ກ່ອນ. ໂອ້ ຄາວອີສຽງຕອງ ນີ້ ຄຳໃຫຍ່ ພີ່ນ້ອງເອີຍ ແຊບຂະໜາດ. ຄັກໆ ເຊຟ ພີ່ນ້ອງ. ຄັກລະ ຄັກລະ. ໂອ້ຍ ມີ ຢູ່ບໍ່ຫັນເນາະ ຖ້າແລ່ນບໍ່? ໂອ້ຍ ລືມດູໂດດແລ້ວກໍມັກ ເຜັດຄືເຜັດຫຼາຍ ເສື້ອທີ່ດີ ເຜັດຄືເຜັດໂພດ. ຂ້ອຍປາບໍ່ໄດ້.